ສະບາຍດີ, ມື້ນີ້ເຮົາມີຫຼຽນອົງຕື້ 1999 ທັງສອງແບບມາໃຫ້ເບິ່ງກັນເນາະ. ຫຼຽນທີ່ຢູ່ເບື້ອງຊ້າຍມືເຮົານີ້ແມ່ນຫຼຽນອົງຕື້ 1999 ບລັອກບໍ່ແຕກເນາະ ແລະ ຫຼຽນຢູ່ເບື້ອງຂວາມືເຮົານີ້ແມ່ນຫຼຽນອົງຕື້ນີ້ ເຂົາແຕກເນາະ, ເຂົາຮ້ອງວ່າເຂົາແຕກ. ຈຸດສັງເກດເປັນແນວນີ້ເດີ, ອັນນີ້ບໍ່ແຕກ, ອັນນີ້ແຕກ, ເສັ້ນເນື້ອເກີນເປັນແນວນີ້. ແຕ່ວ່າທັງໝົດທັງມວນແມ່ນວ່າເບິ່ງເບສິກອັນດຽວກັນ, ບລັອກຕົວດຽວກັນ, ຂອບຕັດແມ່ນຕົວດຽວກັນເນາະ. ມາເລີ່ມກັນເລີຍ, ຈະເອົາໃຫ້ເບິ່ງເນາະ, ໃຫ້ເບິ່ງໜ້າຄົມໆແບບນີ້ເດີ. ແລ້ວກະຢູ່ບ່ອນພັກໆນີ້ຊິມີ ສ້ຽນຕິ່ງເນາະ, ເຫັນບໍ່ ເຫັນບໍ່ ຕິ່ງກາຍອອກຈາກເກດພະເນາະ, ຟາກຂວາມືນີ້ ໜ້າຕາເມັດປະສົກເປັນເມັດໆເນາະ. ແລ້ວກະບ່ອນຖານນີ້ເປັນສ້ຽນເລີຍເນາະ, ເຫັນບໍ່ ຂອງແທ້ນີ້ເປັນສ້ຽນເລີຍ. ແລ້ວກະເບື້ອງເທິງນີ້ຊິເປັນເມັດໃຜເມັດລາວເດີ ເປັນເມັດໃຜເມັດລາວ ເຫັນບໍ່ ເປັນເມັດໃຜເມັດລາວ ເປັນເມັດຄົມໆ. ຜິວນີ້ຈະອອກປະມານນີ້ເລີຍເດີເຈົ້າ, ຜິວອົງຕື້ 1999 ນີ້. ແລ້ວກະໃນບົວຊິມີສ້ຽນ ມີເສັ້ນ ມີສ້ຽນໃນຖານບົວ. ແລ້ວກະເບິ່ງກ້ອງນີ້ຊິເຫັນບ່ອນນີ້, ດຽວທີ່ຈິງສະແຄງເບິ່ງຊື່ໆກະເຫັນແລ້ວແຫຼະເນາະ, ຊິເຫັນບ່ອນນີ້ເນາະ. ບລັອກນີ້ກະມີຄືກັນ, ຢ່າງຄືກັນເບິດ ຍົກເວັ້ນບ່ອນນີ້. ແຕ່ວ່າອັນນີ້ກະມີເນື້ອເກີນແຂ້ງນີ້ຄືກັນ. ນີ້ເຫັນບໍ່ ເມັດໄຂ່ປາຄົມໆຄືກັນ, ຕ່າງແຕ່ວ່າເຂົານີ້ແຕກ, ຖ້າແຕກຫຼາຍກະຊິເປັນກີບເລີຍ. ແລ້ວກະເມັດໄຂ່ປາເປັນກົ້ນຫອຍຄືເກົ່າເດີ, ໃຫ້ສັງເກດເນາະ. ເມັດໄຂ່ປາອ້ອມຂອບຫຼຽນນີ້ ຕິ່ງຢູ່ພັກໆຂອງຂ້າງເກດພະນີ້. ນີ້ປ້ຳນຳຫຼັງກະຊິເຫັນໜ້ອຍເນາະ, ບໍ່ ກ່ຽວເປັນກົ້ນຄືໄຂ່ປາເບິດເນາະ. ໂຕໜັງສືນີ້ຄົມໆຕັ້ງໆຕຶງໆຄືເກົ່າເນາະ, ຄົມໆຕັ້ງໆຕຶງໆຄືເກົ່າ. ຫຼຽນຕຶງຜິວນີ້ປະມານນີ້ເລີຍເດີ, ມ່ວງໆ ອົມເປືອກມັງຄຸດເນາະ, ມ່ວງໆ ອົມເປືອກມັງຄຸດ. ແຕ່ທີ່ຈິງເຂົາຮ້ອງເປັນຫຼຽນລົມມັນປູເນາະ. ອັນນີ້ກະສະພາບຊິດີກວ່າແດ່, ມີທັງຜິວລຸ້ງ ແລ້ວກະ ນີ້ເຫັນບໍ່ ມີທັງຜິວລຸ້ງ ແລ້ວກະເປືອກມັງຄຸດ ມັງຄຸດແດ່. ດ້ານຫຼັງ ພິກມາດ້ານຫຼັງຫຼຽນຄືກັນເບິດເນາະ, ດ້ານຫຼັງຫຼຽນນີ້ຄືກັນເບິດ. ຜິວພັນຄວາມເຄັ່ງຕຶງ ໃຫ້ສັງເກດບ່ອນນີ້ ໂຕໜັງສືບໍ່ໄດ້ຕິດຂອບເນາະ, ເຫັນບໍ່ ຂອງແທ້ໂຕໜັງສືບໍ່ໄດ້ຕິດຂອບ ເປັນແບບນີ້ເດີເຈົ້າ ເປັນແບບນີ້ ນີ້ຊັດເຈນເນາະ. ອັນນີ້ກະຄືກັນ ບລັອກເຂົາແຕກກັບໂຕໜັງສືບໍ່ໄດ້ຕິດຂອບຄືກັນ. ນີ້ ຮອຍປີ້ນຫຼາຍຊິຢູ່ບ່ອນນີ້ເນາະ, ຂອບປີ້ນຫຼາຍ ເນື້ອປີ້ນຫຼາຍ. ສ່ວນຫຼາຍຫຼຽນງາມໆຈະຍັງເຫັນຢູ່ ເຫັນບໍ່ ເນື້ອປີ້ນຫຼາຍຊິຢູ່ບ່ອນນີ້ ບ່ອນໂຕປີ້ນຫຼາຍ. ເອົາເບິ່ງຫູຫຼຽນ ຫູຫຼຽນທັງສອງອັນນີ້ເນາະ, ຫູຫຼຽນບ່ອນນີ້ທັງສອງອັນ ຊິເປັນເນື້ອພື້ນອັນດຽວກັນເລີຍເດີ, ເປັນເນື້ອພື້ນຕ່ອນຕົວດຽວກັນ ຂະໜາດທໍ່ກັນເລີຍ ເຫັນບໍ່ ເຫັນບໍ່ ນີ້ ມັນຊິເປັນລັກສະນະຫຍາບໆແບບນີ້ ພື້ນເທົ່າກັນເລີຍເດີ ເຫັນບໍ່ ບໍ່ມີໂຕກິ້ວ ໂຕເວົ້າ ໂຕໂຄ້ງ ໂຕຫຼຸບເນາະ, ຂອງແທ້ເປັນແນວນີ້ເດີເນາະ. ໂຕນີ້ກະຄືກັນ ນີ້ເຫັນບໍ່ ເນື້ອລັກສະນະເນື້ອດຽວກັນເລີຍ ບໍ່ມີໂຕຫຼຸບໂຕນູນເນາະ ເຫັນບໍ່ ນີ້ ສັງເກດງ່າຍໆ ແຕ່ວ່າຂອບຕັດກະຍັງຂອບຕັດອັນດຽວກັນຄືເກົ່າເນາະ. ດຽວເຮົາເອົາມາພີໃຫ້ເບິ່ງ ທັງຊ້າຍມື ແລະ ຂວາມື ຂອບຕັດ ໃຫ້ສັງເກດເນາະ ຂອບຕັດໂຕຂອງແທ້ ຂອບຕັດຂອງແທ້ ອັນດຽວກັນ ລາຍດຽວກັນເນາະ ເຫັນບໍ່ ລາຍດຽວກັນ. ທ້ຕ້ອງເປັນແນວນີ້ເດີເຈົ້າ. ມີຜັກ ມີລາຍ ລາຍຊົນດຽວກັນເບິດ ບໍ່ວ່າຊິຟາກໃດເນາະ. ແຂ້ວ ນີ້ເຫັນບໍ່ ເຫັນບໍ່ ລາຍດຽວກັນເບິດ ເສັ້ນຟູເສັ້ນຫຼຸ ນີ້ ນີ້ເຫັນບໍ່ ເສັ້ນຟູເສັ້ນຫຼຸເສັ້ນນູນ ບໍ່ຮູ້ວ່າແຈ້ງບໍ່. ລາຍນີ້ລາຍດຽວກັນເບິດ ຫຼຸບ່ອນດຽວກັນ ນູນບ່ອນດຽວກັນ ວ້ຳບ່ອນດຽວກັນ. ຮອຍຕັດຊັດເຈນເນາະ ຮອຍຕັດນີ້ຊັດເຈນເນາະ ເຫັນບໍ່? ຂອງແທ້ຈະຢູ່ສະພາບໃດ ຂອບຕັດກໍຕ້ອງມີຄືກັນເບິດເນາະ ບໍ່ວ່າຊິຫຼຽນໜາ ຫຼື ຫຼຽນບາງ ອັນນັ້ນຂຶ້ນກັບການຮີດແຜ່ນໂລຫະ ແຕ່ວ່າລາຍນີ້ຕ້ອງແມ່ນລາຍແບບນີ້ເລີຍເນາະ ລາຍດຽວກັນເບິດເລີຍ. ເຫັນບໍ່? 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 ເນາະ ເຫັນບໍ່? ມີແຕ່ເທົ່ານີ້ ເຮົາກະແຍກແຍະໄດ້ລະຫວ່າງສອງບລັອກ ແລ້ວກະເບິ່ງພະແທ້ພະເກ້ໄດ້ແລ້ວ. ເອົາ ຝາກຖືກໃຈກົດໄລ້ກົດແຊໃຫ້ແດ່ເດີ ຂອບໃຈຫຼາຍໆ.